ໃນວັນທີ 6 ມີນາ 2026 ໄດ້ມີພິທີປິດຊຸດຝຶກອົບຮົມວຽກງານກວດກາລັດຂອງຂະແໜງການເງິນ ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ມີຄະນະກົມກວດກາລັດ, ມີພະນັກງານຈາກຂະແໜງກວດກາລັດ, ພະແນກການເງິນແຂວງຊຽງຂວາງ, ແຂວງຫຼວງພະບາງ, ແຂວງຈຳປາສັກ, ແຂວງສາລະວັນ, ແຂວງເຊກອງ ແລະ ແຂວງອັດຕະປື, ຂະແໜງກວດກາລັດ, ພະແນກການເງິນນະຄອນຫຼວງວຽງຈັນ ແລະ ບັນດາອ້ອມຂ້າງກະຊວງການເງິນເຂົ້າຮ່ວມ. ໂອກາດນີ້ ທ່ານນາງ ພອນວັນ ອຸທະວົງ ໄດ້ມີຄຳເຫັນວ່າ ຊຸດຝຶກອົບຮົມຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ ເພາະເປັນການສ້າງຂີດຄວາມສາມາດໃຫ້ແກ່ພະນັກງານກວດກາ, ໂດຍສະເພາະແມ່ນວຽກງານກວດກາຂົງເຂດການເງິນໃຫ້ມີຄຸນນະພາບຕື່ມ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່ຂອງພັກເຮົາ, ເພື່ອກຽມຄວາມພ້ອມໃນການສະກັດກັ້ນ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານ, ແກ້ໄຂປາກົດການຫຍໍ້ທໍ້ໃຫ້ຫຼຸດລົງໃນຊຸມປີຕໍ່ໜ້າ, ແນໃສ່ຮັບປະກັນການຈັດເກັບລາຍຮັບ ແລະ ປະຕິບັດລາຍຈ່າຍງົບປະມານໃຫ້ເຂົ້າສູ່ລະບຽບກົດໝາຍ, ສາມາດຕອບສະໜອງດ້ານງົບປະມານໃຫ້ແກ່ການສ້າງສາພັດທະນາປະເທດຊາດດີກວ່າເກົ່າ. ຜ່ານການຮ່ຳຮຽນຕົວຈິງຕາມແຜນໂຄງການຫຼັກສູດທາງດ້ານທິດສະດີແລ້ວ, ຊຸດຝຶກອົບຮົມຍັງມີການຈັດກິດຈະກຳໃນຫ້ອງຮຽນ ເພື່ອໃຫ້ໄດ້ແລກປ່ຽນບົດຮຽນລະຫວ່າງວິທະຍາກອນ ແລະ ນັກສຳມະນາກອນ. ສະນັ້ນ, ບົດຮຽນທີ່ໄດ້ຮຽນຮູ້ ແລະ ຖອດຖອນໄດ້ຈາກການແລກປ່ຽນບົດຮຽນຕົວຈິງ ກໍໃຫ້ນຳເອົາໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ທ້ອງຖິ່ນຕົນ ແລະ ຖ່າຍທອດໃຫ້ອ້າຍນ້ອງຜູ້ທີ່ບໍ່ໄດ້ມາເຂົ້າຮ່ວມ ນຳໃຊ້ເປັນບົດຮຽນ, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານກວດກາໃຫ້ເຂັ້ມແຂງເທື່ອລະກ້າວ.